ມີບ່ອນຢູ່ກໍເຂົາ ປ້າໄດ້ຍິນກໍໄປຢືມລົດຄົນຢູ່ບ້ານນີ້ແຫຼະ. ເອົາ ແຕ່ກີ້ເພິ່ນຢູ່ບ້ານໃດຊະ? ບ້ານປົກນີ້. ຢູ່ເໜືອ. ເຂົາວ່າໄປຮັບເອົາເດີຫຼານເຈົ້າ. ເອື້ອຍໄປຮັບເອົາ ໄປຮັບເອົາກໍຢືມລົດຄົນຢູ່ບ້ານນີ້ແຫຼະ. ເນາະ ໄດ້ຍິນຂ່າວວ່າລູກຫຼານຖືກໄລ່ໜີ ພີ່ນ້ອງເອີຍ ແລ້ວກໍລິວໄປຮັບເອົາ. ໄປຮັບເອົາ 5 ໂມງ 5 ໂມງກໍຮອດ 6 ໂມງຢູ່ນາ ນາປ່າກໍ 18 ຫຼັກໄກ. ພີ່ນ້ອງເນາະ ມາມື້ນີ້ກະຄ່ຳມືດຕື່ນຕາ ພີ່ນ້ອງເອີຍ ອອກມາແຕ່ບ້ານແຕ່ເຮືອນຕັ້ງແຕ່ 8 9 ໂມງ ພີ່ນ້ອງເນາະ ເພື່ອມາຮອດພີ້ກະພໍດີ 2 ໂມງບໍ່ ບ່າວເຜີຍເຮົາມາ ຮອດພີ້ນະ ເຮົາຂ້າງທາງນີ້ແດ່ນະ 3 ໂມງ 3 ໂມງ ພີ່ນ້ອງເນາະ ຕອນນີ້ກະຈົນຊິ 6 ໂມງແລງແລ້ວ ພີ່ນ້ອງເນາະ ຍັງຢູ່ບ້ານຢູ່ເຮືອນນ້ອງລິນດາເພິ່ນ ພີ່ນ້ອງເນາະ. ເອົ້າ ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເອີຍ. ຮະ ເນາະ ຈັ່ງໃດບ່າວບຸນເຜີຍ ພາບຊັດເຈນຢູ່ບໍ່? ຊັດເຈນຢູ່. ຊັດເຈນຢູ່ ເພາະວ່າຢ້ານວ່າດອກໄຟເພິ່ນແຍ່ທາງນັ້ນເນາະ. ໄດ້ ໄດ້ ເອົາ ສຽນຫາໃຫ້ແດ່ ພີ່ນ້ອງເອີຍ ເພາະວ່ານີ້ແຫຼະ ຫຼັງຈາກເນາະ ບ່າວຕ້າໄດ້ເອົາຄລິບນ້ອງສາຍຟ້າ ຫຼືວ່າໄປຫານ້ອງບຸນທະວີແລ້ວລົງໄປ ພີ່ນ້ອງເນາະ ກະມີ FC ເພິ່ນວ່າໃຫ້ຫຼາຍໆຄົນເນາະ ຫຼືວ່າຫຼາຍໆຊ່ອງເຂົ້າໄປ ຫຼືວ່າໃຫ້ບ່າວຕ້າຊ່ວຍແນະນຳເນາະ ນ້ອງບຸນທະວີແດ່ເດີວ່າຊັ້ນ ໃຫ້ຢູ່ດູແລນ້ອງສາຍຟ້າ ແລ້ວກະຢູ່ເຮືອນຢູ່ຊານນັ້ນແຫຼະ ບໍ່ຢາກໃຫ້ໄປທາງອື່ນທາງໄກຊີ້ນະ. ຊິວ່າຈັ່ງໃດ ທາງບ່າວຕ້າກະຖາມນ້ອງສາຍຟ້າ ລາວກະວ່າໄປຕັ້ງແຕ່ມື້ວານນີ້ ແຕ່ວ່າໄປກ່ຽວເຂົ້າຊ່ອຍໝູ່ເນາະ ແຕ່ວ່າໄປຮັບຈ້າງວ່າຊັ້ນ. ເພາະວ່າບ່າວຕ້າເອງກະຍັງບໍ່ໄດ້ຖາມນ້ອງເພິ່ນວ່າແບບໃດແບບໃດດອກເນາະ ຢ້ານວ່າບາງທີອາດຈະໄປຮັບຈ້າງລະບາຍບໍ່ ພີ່ນ້ອງເນາະ. ແລ້ວກະໃຫ້ນ້ອງຊາຍຢູ່ເຮືອນຊີ້ນະ ຫຼືວ່ານ້ອງຊາຍກະມີຊ່າງມີຫຍັງຢູ່ນຳ. ແຕ່ວ່ານ້ອງບຸນທະວີກະເຄີຍໄດ໋ ພີ່ນ້ອງເນາະ ໄປ ແລ້ວປ່ອຍໃຫ້ນ້ອງສາຍຟ້ານອນຢູ່ບ້ານຢູ່ເຮືອນຜູ້ດຽວຊີ້ນະ. ດຽວມື້ໜ້າພໍ້ນ້ອງບຸນທະວີ ດຽວຊິຖາມລາຍລະອຽດໃຫ້ເພີ່ມຕື່ມເນາະ ພີ່ນ້ອງເນາະ. ກໍເຫັນ FC ເພິ່ນມິ້ນມາດອກ ພີ່ນ້ອງເອີຍ. ສ່ວນເລື່ອງນ້ອງແຕ ພີ່ນ້ອງເນາະ ມາຕໍ່ເລື່ອງນ້ອງແຕກະຍັງຄືເກົ່າແຫຼະ ພີ່ນ້ອງເນາະ ຍັງບໍ່ມີວີ່ແວວວ່າຊິຕິດຕໍ່ກັບມາຫາບ່າວຕ້ານະ. ບ່າວຕ້າເຊື່ອວ່ານ້ອງແຕເພິ່ນນີ້ອາດຈະໄດ້ອ່ານເນາະ ໄດ້ອ່ານຂໍ້ຄວາມບ່າວຕ້າແຊັດໄປບອກແລ້ວແຫຼະ ເພາະວ່າບ່າວຕ້າແຊັດໄປບອກວ່າ ຖ້າວ່ານ້ອງຢູ່ທາງນັ້ນບໍ່ມີສັນຍານເນາະ ໃຫ້ສົ່ງເບີໂທມາໄວ້ໃຫ້ອ້າຍເດີ ດຽວອ້າຍຊິໂທຫາ ຫຼືວ່າຊິສົ່ງໃຫ້ທາງອ້າຍຕຽງ. ກະບໍ່ຕອບເນາະ ແຕ່ວ່າກ່ອນຂໍ້ຄວາມສຽງນີ້ ບ່າວຕ້າສົ່ງໄປກ່ອນນ້ອງແຕເພິ່ນຊິຕອບວ່ານ້ອງກຳລັງຂົນເຂົ້າຊີ້ນະ ນ້ອງກຳລັງຂຶ້ນໄປຂົນເຂົ້າ ແຕ່ເຊື່ອວ່າເພິ່ນເຫັນແລ້ວລະ ພີ່ນ້ອງເນາະ. ແຕ່ວ່າ ເອົ້າ ຈັ່ງໃດກະດຽວຊິຂຶ້ນໄປນີ້ແຫຼະເນາະ ຢ້ຽມຢາມຖາມຂ່າວທາງນ້ອງລິນດາເພິ່ນກ່ອນ ພີ່ນ້ອງເນາະ ມື້ນີ້ວ່າຈັ່ງໃດ. ແຕ່ໄດ້ຍິນທາງບ່າວຈິດວ່າມື້ນີ້ກະໄດ້ມີທາງອ້າຍເພິ່ນເນາະ ກະຖ້າວ່າອ້າຍຮັກພຸ້ນນີ້ກະໜ້າຈະແມ່ນອ້າຍໜວດເພິ່ນນັ້ນແຫຼະ ພີ່ນ້ອງເອີຍ. ບໍ່ແມ່ນຜູ້ອື່ນຜູ້ໄກດອກເບິ່ງນີ້ ວ່າມາ ຈັ່ງໃດມີງົບເນາະ ມາມອບສົມທົບໃຫ້ກັບທາງຄອບຄົວນ້ອງລິນດາ. ບໍ່ຮູ້ວ່າຊິສ້າງບ້ານສ້າງເຮືອນບໍ່ ຫຼືວ່າຊິຊື້ທີ່ຊື້ທາງບໍ່ ຈັ່ງໃດກະຖ້າລໍລຸ້ນລໍຊົມຢູ່ທາງຊ່ອງເຂົາບ່າວພອນເພີ່ມຕື່ມ ພີ່ນ້ອງເນາະ. ຈາກທີ່ຖາມບ່າວຈິດວ່າມາມອບໃຫ້ທາງນ້ອງເພິ່ນກ່ອນວ່າຊັ້ນມື້ນີ້ ພີ່ນ້ອງເນາະ. ວ່າຈັ່ງໃດກະຈັ່ງວ່າກັນ. ໄປ ຕອນນີ້ກະມັນຄ່ຳແລ້ວ ພີ່ນ້ອງເນາະ ດຽວຊິຂຶ້ນໄປຫາທາງເຂົານ້ອງເພິ່ນກ່ອນ. ສ່ວນທາງຄອບຄົວນ້ອງປຸ້ຍ ພີ່ນ້ອງເນາະ ນ້ອງປຸ້ຍ ນ້ອງນາງ ນ້ອງປຸ້ຍນ້ອງນາງນີ້ກະຖືວ່າເປັນອີກໜຶ່ງຄອບຄົວທີ່ວ່າລຳບາກຄືກັນໄດ໋ພີ່ນ້ອງເນາະ. ແຕ່ວ່າບ່າວຕ້າກະຍັງບໍ່ໄດ້ຖາມລາຍລະອຽດອີ່ຫຍັງຫຼາຍເພີ່ມຕື່ມດອກເນາະ. ຖ້າວ່າຫາກວ່າມີຜູ້ຫຼັກຜູ້ໃຫຍ່ຢາກຊົດຊ່ວຍທາງຄອບຄົວນ້ອງເພິ່ນກະ ຈາກທີ່ແມ່ເພິ່ນສະເໜີມານີ້ແມ່ນເຂົ້າສານພີ່ນ້ອງເນາະ. ຫຼັກໆກະຄືເຂົ້າ ເລື່ອງນີ້ແຫຼະ ເຮືອນຊານລານແປ້ນກະຂັດສົນຄືກັນ ແຕ່ວ່າມັນໃຫຍ່ເນາະ ເລື່ອງນີ້ຄືໃຫຍ່ ແຕ່ວ່າເອົາໂດຍສະເພາະກິນໄປມື້ໆນີ້ກະຄືເຂົ້ານີ້ແຫຼະລາວວ່າ. ຜ້າຫົ່ມຜ້າແພກະນັບມື້ໄດ໋ພີ່ນ້ອງເນາະ ນັບມື້ຊິໜາວ ກະບໍ່ຄູ່ກັນຄືກັນ. ລອງຖາມນ້ອງເພິ່ນແຫຼະເນາະ ນ້ອງເພິ່ນກະວ່າຍັງບໍ່ທັນມີເຮົາວ່າຊັ້ນ ນອນໃນແຜ່ນໃນຜ້າຂາດໆຊັ້ນແຫຼະ ເພິ່ນກະໄດ້ ໂອ້ຍວ່າເນາະ. ໄປຊະ ຈັ່ງໃດບ່າວບຸນເຜີຍເນາະ. ເອົ້າ ສະບາຍດີບ່າວບຸນເຜີຍ. ສະບາຍດີ. ໂອ້ ສະບາຍດີ. ເອີຍ ມາໂທລະສັບຂ້ອຍກ່ອນເນາະ. ພຸ້ນແຫຼະ ເພື່ອເມືອຮອດເຮືອນຮອດຊານກະປະມານ 8 9 ໂມງພຸ້ນແຫຼະພີ່ນ້ອງເນາະ. ນີ້ມັນກະຄ່ຳແລ້ວພີ່ນ້ອງເອີຍ. ໂທ້ເນາະ ບໍ່ແມ່ນໄຟຫົດເຂົ້າມອດແລ້ວຈັກນາງ. ໂອ້ຍ ຂ້ອຍຢ້ານມອດແລ້ວແນວນີ້ເນາະ. ຢ້ານມອດແທ້. ໂອ້ໂທ້ ແມ່ນຈ້ະ. ສຸກແລ້ວບໍ່? ສຸກຢູ່ບໍ່? ໃຫ້ເບິ່ງຢູ່ຫັ້ນ. ມານີ້. ສະບາຍດີເດີ. ສະບາຍດີ. ໂດຍ. ໂອ້ ສຸກຊື່ໆເລີຍ. ໂດຍ. ໂອ້ ພີ່ນ້ອງເອີຍ ຕອກກະບໍ່ມີ. ຈັບໃສ່ແບບນີ້ເລີຍ. ໂດຍ. ເທົ່ານັ້ນບໍ່ເຂົ້າກັນນ້ອງນະ? ໂດຍ. ເອີ ວ່າຂໍອະນຸຍາດນຳສັງກະປັ້ນນີ້ພີ່ນ້ອງເອີຍ. ອີ່ມຢູ່ບໍ່ເນາະ? ສາມຄົນກິນເລີຍ. ຢາກເຂົ້າ. ໂອ້ ຢູ່ນຳກັນນີ້ ເມື່ອຍ ຄິດເນາະ ຫຼານນີ້ ຄິດພົກຄິດອ່າງຫຼາຍເນາະ. ເອີ ນັ່ງລົງ. ຄິດຫຼານນີ້ສອງຄົນນີ້ ທຸກ ປ້າກະທຸກ. ປ້າກະທຸກ ຫຼານກະທຸກເນາະ. ໂອ້ຍ ຢ່າດອກ ດຽວມື້ໜ້າມື້ໃນກະຢ່າທຸກລະ. ແມ່ນ. ເວົ້າໄປຊີ້ແຫຼະ. ທຸກງ່າຍຫຼືທຸກຍາກເອື້ອຍ? ທຸກງ່າຍຫຼືທຸກຍາກ? ບໍ່ເຂົ້າໃຈເນາະ. ຜູ້ໃດຊື່ລິນດາ ຜູ້ໃດລະຊື່ນ້ອງຫຍັງ? ເອົາລາຍງານເບິ່ງດູ. ຂ້ອຍ. ຮະ? ຂ້ອຍແຫຼະຊື່ລິນດາ. ເອີ ເຈົ້າຊື່ລິນດາ. ຜູ້ນີ້ເດ້? ກັນຍາ. ກັນຍາ. ນ້ອງລິນດາ ນ້ອງກັນຍາ ແຕ່ລະຄົນຈັກປີແຫຼະ? ນ້ອງ 7 ປີ. 7 ປີ. ໂດຍ. 12. 12. ໂດຍ. ແລ້ວເຈົ້າໄດ້ຊື່ຫຍັງເກາະ? ຊື່ຂາວ. ຊື່ທ້າວ. ຊື່ຂາວ. ຂາວ ເອື້ອຍຂາວເນາະ. ເອີ ຊື່ຂາວບໍ່ຕະ? ເອີ ແຕ່ວ່າບໍ່ແມ່ນແມ່ຂອງນ້ອງເພິ່ນ. ເປັນປ້າ. ເປັນປ້າ. ເອີ ແລ້ວເປັນຈັ່ງໃດຊະ ຄືໄດ້ມາຢູ່ນຳລູກນຳຫຼານທີ່ມາເບິ່ງເຂົາເຈົ້າຊື່ບໍ່ ຫຼືວ່າແບບໃດເຈົ້າ? ມາຫາລະ ມາຫາປ້ານີ້ແລ້ວ ອະນັນຍາໄລນີ້ ບໍ່ມີພໍ່ບໍ່ມີແມ່. ເອີ ແລ້ວເຈົ້ານີ້ມາເບິ່ງຫຼານບັດນີ້? ມາເບິ່ງຫຼານ. ເອີ ບໍ່ມີບ່ອນຢູ່. ບັດເຮືອນຫຼັງນີ້ເຮືອນໃຜຊັ້ນ? ເຮືອນປ້ານີ້ແລ້ວ. ໂອ້ ເຮືອນຂອງເຈົ້ານີ້? ໂດຍ. ໂອ້ ແລະຫຼານມາຢູ່ນຳເຈົ້າ? ໂດຍ. ໂອ້ ກີ້ວ່າເຈົ້ານັ້ນ ພໍຕົກຄ່ຳຍາມແລງມາແຫຼະ ມາຢູ່ນຳລູກນຳຫຼານ ບໍ່ແມ່ນ? ແທ້ຈິງແລ້ວເຂົານ້ອງເພິ່ນມາຢູ່ນຳລາວ. ໂດຍ. ເອີ ນີ້ມາ ຄືແມ່ຍ່າໄລນີ້ເນາະ. ແມ່ຍ່າໄລນີ້ ກໍເລີຍຕັດສິນໃຈມາອາໄສເພິ່ງນຳປ້າ. ມາໄດ້ດົນແລ້ວບໍ່? 2 ອາທິດ. 2 ອາທິດແຫຼະ. ໂດຍ. ເອີ ແຕ່ເພິ່ນໄລ່ໜີແຕ່ບິດກໍມານີ້ເລີຍບໍ່ ຫຼືວ່ານ້ອງໄປຢູ່ບ່ອນອື່ນນຳບໍ່? ມານີ້ເລີຍ. ເອີ ເລື່ອງເຂົ້າເລື່ອງນ້ຳກໍຄືເຫັນນັ້ນແຫຼະພີ່ນ້ອງເນາະ ໜຶ້ງທັງກຳປັ້ນນີ້ ໂອ້ຍເນາະ ໜ້ອຍດຽວ. ແຕ່ລະມື້ນະມາຈັກຖ້ວຍເຮີ້ຍ? ສອງຖ້ວຍ ຖ້ວຍດຽວ. ເອີ ມື້ລະສອງຖ້ວຍ ມື້ລະຖ້ວຍດຽວ. ບໍ່ຢາກເຂົ້າ ຄິດຫຼາຍ. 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 ເອີ ເວົ້າຂໍອະນຸຍາດນຳ ແຕ່ເກົ່າໄປຫາຂໍບໍ່? ຮະ? ບໍ່ ແຕ່ກີ້ແຕ່ກ່ອນກໍໄປຢູ່ກັບພໍ່ແມ່. ເອີ ເຂົາເວົ້າເຂົ້ານະ ໄປຫາຂໍບໍ່? ໄປຂໍຢູ່ບ້ານນີ້ແຫຼະ. ວ່າເຫັນ 2 ອາທິດນີ້ໄປຂໍຢູ່ບ້ານນີ້ນີ້. ເອີ ເອື້ອຍນ້ອງຢູ່ບ້ານນີ້ເຂົາໃຫ້. ເອີ ເຈົ້າບໍ່ມີໄຮ່ບໍ່ມີນາເນາະ? ມີກໍບໍ່ຫຼາຍ. ເອີ ມີຢູ່ແຕ່ບໍ່ຫຼາຍ. ໂດຍ. ອັນນີ້ຖາມໂດຍສະເພາະປ້າເພິ່ນໄດ໋ພີ່ນ້ອງ ເພາະວ່ານ້ອງລິນດານີ້ມາຢູ່ນຳລາວຢູ່ແລ້ວຊີ້ນະ. ແມ່ນໆ. ບໍ່ມີຫຍັງຢູ່ແລ້ວເນາະ. ເອີ ເປັນຈັ່ງໃດລະນ້ອງ ເພິ່ນຄືໄລ່ໜີ? ຜິດກັນກັບຫຼານລາວ. ໂອ້ ຜິດກັນກັບຫຼານລາວ. ວ່າດອກເນາະ ຫຼານຕໍ່ຫຼານນະ ຢູ່ນຳກັນກໍຊິເຖິງໄລ່ໜີເນາະ. ໂອ້ ເພິ່ນຮ້າຍແຮງອີ່ຫຼີ. ໂດຍ. ເພິ່ນມາຢູ່ນຳ. ໂດຍ. ເປັນຈັ່ງໃດລະ ຄືໄດ້ຜິດກັນ ຕີກັນບໍ່? ຜິດກັນ ເພິ່ນໄລ່ໜີກິນເຂົ້າ. ເອົາເລື່ອງກິນເຂົ້ານີ້. ໂດຍ. ຂ້ອຍກິນເຂົ້າເບິດ ເພິ່ນກໍຮ້າຍ. ກໍຢ້ານນຳ ມຶງກິນໜ້ອຍ ກູກິນຫຼາຍເນາະ ມຶງກິນກິໂລ ມຶງກິນຕອນ ມຶງກິນຄຸຍເນາະ. ອັນນີ້ເວົ້າຂໍອະນຸຍາດນຳພີ່ນ້ອງ. ໂດຍ. ແບບສາວບ້ານໆເຮົານະ ແລ້ວກໍເລີຍມາເນາະ. ໂດຍ. ແມ່ເຈົ້າກໍເສຍແລ້ວ. ໂດຍ. ພໍ່ກໍເສຍແລ້ວ. ໂດຍ. ເສຍຈັກປີແລ້ວເນາະ? ຮະ? ເສຍຈັກປີແລ້ວວະ? ແມ່. ໂດຍ ແມ່. 2 ປີ. ໂອ້ ພໍ່ເດ້ຊະ? ພໍ່ 2 ເດືອນ. 2 ໂອ້ ຫາງເສຍນີ້ພໍ່ເນາະ. ໂດຍ. ແມ່ຕາຍກ່ອນ ເວັດແມ່ນັ້ນກະ ອ້າຍ. ອ້າຍ. ແມ່ນຫຍັງ ໄຟຍັງບໍ່ທັນມອດບໍ່ ແບບໃດ? ອາຈອ. ໂອ້ ອາຈອ. ຮຶບ ຮຶບ. ໂອ້ ໂອ້ ບັນໄດໄປທີ່ມັນກໍຂຶ້ນໄດ້ເນາະ. ຈັກໝາໃຜ. ໂອ້ ບໍ່ໄດ້ແມ່ນໝາເຈົ້າບໍ່? ບໍ່. ເອົາ ມີແຕ່ວ່າໃຫ້ທາງບໍ່ຕ້າສຳພາດຖາມໄຖ່ເບິ່ງເດີ. ໂດຍ ມາທຳໄມເນາະ ຍຶດໄມເດີບາດເນາະ. ພີ່ນ້ອງເນາະ ສຽງເພງຄັບເນາະ. ສຽງເພງຄັບເນາະ ຖືກຢູ່ບໍ່ເຮີ້ຍນີ້ເນາະ? ຖືກ ຖືກ. ໂອ້ ສິເປີດໄດ້ເລີຍເດ້ນະ. ໄປ ເອົາເລີຍ ບ່າວສາລີ ໄດ້ເວລານາທີແລ້ວເນາະ. ເອົາ ລົງກ່ອນຊັ້ນ. ກັບກ່ອນເດີ. ໂດຍ ສາທຸ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ໃຫ້ເຄັ່ງແຮງແຕ່ນີ້ຕໍ່ໄປ ຫາເງິນຫາຄຳໃຫ້ໄດ້ກວ່ານີ້ເດີ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີເດີ ສາທຸ ສາທຸເນາະ. ໃຫ້ໄປທາງໃດໃຫ້ຕະຫຼອດປອດໄພ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ຢູ່ດີມີແຮງ ສາທຸ. ໂອ້ຍ ສາທຸເນາະ. ພໍດີວ່າກັບກ່ອນມັນຄ່ຳແລ້ວເນາະ. ໂດຍ ດຽວໃຫ້ທາງບໍ່ຕ້າເພິ່ນສຳພາດຖາມໄຖ່ເບິ່ງພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ນັ້ນ ໄດ້ຍິນບ່າວຈິດວ່າມາມອບເງິນໃຫ້ຊະບໍ່ເນາະ? ໂດຍ. ເພິ່ນເອົາໄວ້ສົມທົບຊື້ດິນ ຫຼືວ່າຊິເຮັດເຮືອນ? ຊື້ດິນ. ໂອ້ ຊື້ດິນ. ໂດຍ. ດິນນະຊິຊື້ບ່ອນໃດກໍເນາະ? ແຖວນີ້ແຫຼະ. ໂອ້ ຕໍ່ໆແຖວນີ້. ໂດຍ. ເບິ່ງແລ້ວບໍ່ບ່ອນຊິຊື້? ເຈົ້າຂອງເບິ່ງແລ້ວລະບໍ່ຮູ້ ອັນນັ້ນເຂົາວ່າ 15 ລ້ານ. ໂອ້ 15 ລ້ານ. ໂດຍ. ຈັກແມັດຄູນຈັກແມັດກໍ? ຈັກ ບໍ່ຮູ້ຈັກແມັດ ເອື້ອຍກໍບໍ່ຮູ້. ມີແຕ່ລາວວ່າ ຄັນເຂົາຖາມວ່າ 15 ລ້ານ. 15 ລ້ານ. ໂດຍ. ແຕ່ວ່າເຮືອນນະຢູ່ແຖວນີ້ເນາະ ດິນນະເນາະ. ໂດຍ. ໂອ້ 15 ລ້ານ. ປ່າກໍບໍ່ກວ້າງ ປ່າກໍຍັງແຕ່ນີ້ເຂົາ ດິນນີ້ ຊື່ດິນເຂົາຄືກັນ. ປ່າຍັງ 4 ລ້ານ. ໂອ້ ເຈົ້ານີ້ຍັງຕິດໜີ້ 4 ລ້ານ. ໂດຍ. ແລະຫຼານນີ້ຍັງບໍ່ໄດ້ຊື້ຫຼານ. ໂດຍ. ເນາະ ກະຄືວ່າແຫຼະພີ່ນ້ອງ 15 ລ້ານນີ້ໂຢ ເປັນເງິນບາດນີ້ກະຫຼາຍໝື່ນເຕີບຢູ່ເດ້ ໝື່ນໜຶ່ງກະ 6 ລ້ານປາຍພີ່ນ້ອງເນາະ. ກະຄືແບບ ກະຄືເຈົ້ານີ້ ຜົວເຈົ້າເດ້ຊັ້ນ? ຜົວຂ້ອຍຢູ່ນາ. ໂອ້ ເຝົ້າໄຮ່ເຝົ້ານາລາວເນາະ. ໂດຍ. ກ່ຽວເຂົ້າ ກ່ຽວເຂົ້າກັບລູກ ລູກປະ ລູກເອື້ອຍນີ້ສີ່ຄົນ. ໂອ້ ລູກເຈົ້າສີ່ຄົນ. ໂດຍ. ບັດຄື ບັດຊຸມນ້ອງລິນດາເພິ່ນນີ້ແມ່ນມີກັນສອງຄົນພີ່ນ້ອງນີ້. ໂດຍ. ບັດພໍ່ແມ່ບັດເສຍພີ່ນ້ອງເນາະ. ກ່ອນຊິໄດ້ມາຢູ່ຊີ້ກະຜິດກັນຍ້ອນກິນເຂົ້າກິນນ້ຳ ອຶດເຂົ້າອຶດນ້ຳນີ້ແຫຼະ. ແນວນີ້ແຫຼະພີ່ນ້ອງເນາະ ພໍອຶດເຂົ້າແລ້ວກະມັນຢາກມີປາກມີສຽງກັນໄດ໋. ໂດຍ. ແລ້ວກະໜຶ່ງຄອບຄົວໃຫຍ່ໜຶ່ງເນາະ ເລື່ອງປາແດກເກືອ ປາແດກແປ້ງນົວ ພີ່ນ້ອງສ່ວນຫຼາຍ. ແຕ່ວ່າໄຄແດ່ດອກຊັ້ນເນາະ ໄດ້ຍິນບ່າວຈິດວ່າ ມີການສົມທົບເຂົ້າມາຢູ່ ແລ້ວກະທາງບ່າວພອນເພິ່ນນຳແດ່ເນາະ. ໂດຍ. ແຕ່ເຂົ້າຕອນນີ້ຍັງຫຼາຍຢູ່ບໍ່? ຍັງ. ຍັງ. ພໍກິນ ທາງເຂົາອ້າຍເພິ່ນຊື້ມາໃຫ້ບໍ່? ໂດຍ. ຍັງຂາດເຫຼືອເຄື່ອງໃຊ້ເຮືອນຄົວຫຍັງແດ່ຕອນນີ້? ຂາດໝໍ້ ໝໍ້ແກງ ອັນນັ້ນ ກະຕອກ ກະຕອກຊ່ວຍເຂົ້າ ເຂົ້າ ຕິບເຂົ້າ. ໂອ້ ແລ້ວກໍຜ້າ ແລ້ວກໍມີດ ກະຜ້າ ກະຖັງໃສ່ນ້ຳ. ຈັບມາເບິ່ງຢູ່ຕິບເຂົ້ານະ ຈັບມາເບິ່ງຢູ່ຕິບເຂົ້າ ພວກມັນຄືຈຶ່ງປຶງຢູ່ດອກ ຕິບເຂົ້າ ກະຜ້າ ເນາະ. ພີ່ນ້ອງເນາະ ນີ້ ມັນເອົາຖ້ວຍອັດເອົານັ້ນເນາະ. ໂດຍ. ອີ່ມບໍ່ສາມຄົນນີ້? ບໍ່ໄດ້ອີ່ມແຫຼະ ປາກໍບໍ່ຢາກ ກິນປານໃດ. ອີ່ມບໍ່ອີ່ມກໍແມ່ນໃຫ້ຫຼານກິນນະເນາະ. ໂດຍ. ພີ່ນ້ອງເນາະ. ຄິດຮອດຫຼານ. ນີ້ ໂອ້ ເຫັນຮອດນ້ອງລິນດາພຸ້ນ ໂອ້ ເນາະ. ໂອ້ ອ່ະເນາະ ກະຍັງ ອັດເອົາໄວ້ ຫວດເຂົ້າ ຫວດໄດ້ແລ້ວເນາະ ຍັງໝໍ້ແກງ ກະໂຕກ ແລ້ວກໍກະໂຕກຊ່ວຍເຂົ້າ. ໂດຍ ຄົກ ແລ້ວກໍ ຄົກ. ອັນນີ້ຢືມຄົກຄົນຢູ່ບ້ານ. ບໍ່ແລ້ວກໍຖ້ວຍບ່ວງເນາະ ມີດພ້າ ພີ່ນ້ອງເອີຍ. ພ້າ ສຽມ ສຽມ. ໂດຍ. ຕິບເຂົ້າ ແລ້ວ ກໍ ແລ້ວກໍຕິບເຂົ້ານີ້ເນາະ. ໂດຍ. ຕິບນີ້ເພິ່ນເອີ້ນຫຍັງ? ຕິບເຂົ້ານີ້ທາງນີ້ເພິ່ນເອີ້ນຈັ່ງໃດ? ຕິບເຂົ້າ ເຂົ້າ. ໂດຍ. ເວົ້າ ເຂົ້າໂດຍ. ໂດຍ. ໂດຍ. ບັດຕິບມັນນີ້ ຕິບຄືກັນ. ຕິບໂດຍ. ໂດຍ. ຕິບໂດຍ. ຕິບໂດຍ. ເຂົ້າໂດຍ. ເຂົ້າໂດຍ. ໂດຍ. ອໍ ທີ່ຖາມນີ້ ກັບເຕົາ. ກະຢາກຮູ້ເດ້ພີ່ນ້ອງເນາະ. ເຕົາກໍບໍ່ທັນມີ. ມີ ໂດຍ ບໍ່ມີ. ອັນນັ້ນເດ້ຊະ? ອັນນີ້ເຕົາເຂົ້າຢູ່ບ້ານນີ້ແຫຼະ. ມີຊິແຕກແລ້ວ. ມີຊິແຕກແລ້ວ. ເອົາແລ້ວ ມີຫຍັງກໍເອົາຢືມມາກ່ອນນະເນາະ. ໂດຍ ຢືມ ຢືມ ມາບໍ່ມີ ຢູ່ບ້ານ. ແຜ່ນຜານີ້ກໍພີ່ນ້ອງເນາະ ອັນນີ້ນະຄືເຮືອນຂອງເຈົ້ານະ ແຕ່ວ່າ ໂດຍ ດິນນີ້ເຈົ້າຊື້ແລ້ວ ແລ້ວດິນເນາະ ແຕ່ວ່າຍັງຕິດໜີ້ຊື່. ຍັງຕິດໜີ້. ແຕ່ວ່າອັນນີ້ກໍແມ່ນສ້ອມແຊມເຮັດໃໝ່ແຫຼະ. ປ້າກໍທຸກເຮັດໄດ້ ເຮືອນຊິຢູ່ກໍບໍ່ມີ. ນັ້ນແຫຼະ ແຕ່ວ່າຂຶ້ນມາເຫັນໄຫ້ໃສ່ລູກໃສ່ຫຼານຢູ່ເນາະ ເປັນຈັ່ງໃດ ຄ່ອຍບໍ່ເຫັນຫຼານ? ຄ່ອຍຊ້ຳລູກ. ຄິດອີ່ຕົນ. ຖ້າຍ່າໄລ່ໜີ້ກໍຄົນຢູ່ບ້ານໂທບອກວ່າ ຫຼານເຈົ້າເດີ ຍ່າໄລ່ໜີ້ ຜິດຕ້ອງກິນຕ້ອງຫຼິ້ນນີ້ແລ້ວ ເຂົາວ່າ. ເຈົ້າໄປຮັບເອົາເດີ ຫຼານເຈົ້າບໍ່ມີບ່ອນຢູ່. ມີບ່ອນຢູ່ກໍ ປ້າໄດ້ຍິນກໍໄປຢືມລົດຄົນຢູ່ບ້ານນີ້ແຫຼະ. ເອົາ ແຕ່ກີ້ເພິ່ນຢູ່ບ້ານໃດຊະ? ບ້ານປອກນີ້. ຢູ່ເໜືອ ເຂົາວ່າໄປຮັບເອົາເດີຫຼານເຈົ້າ. ເອື້ອຍໄປຮັບເອົາ ໄປຮັບເອົາກໍຢືມລົດຄົນຢູ່ບ້ານນີ້ແຫຼະ. ເນາະ ໄດ້ຍິນຂ່າວວ່າລູກຫຼານຖືກໄລ່ໜີ ພີ່ນ້ອງເອີຍ ແລ້ວກໍລິວໄປຮັບເອົາ. ໄປຮັບເອົາ 5 ໂມງ 5 ໂມງກໍຮອດ 6 ໂມງ ຢູ່ໜ້າປ່າກໍ 18 ຫຼັກໄກ. ເນາະ ອ່ະ ສູ້ໆ ຫັ້ນແຫຼະພີ່ນ້ອງເອີຍ. ເຈົ້ານີ້ເປັນພີ່ນ້ອງທາງພໍ່ເຂົາເຈົ້າບໍ່ ຫຼືວ່າທາງແມ່? ພີ່ນ້ອງທາງຜົວ. ທາງຜົວເນາະ. ໂດຍ. ຊ້ຳລູກຫຼານ ຄິດຮອດຫຼານ. ບໍ່ມີໃຜເບິ່ງ ບໍ່ມີໃຜແຍງ. ໂດຍ ໂດຍ. ບໍ່ມີບ່ອນຢູ່. ກໍເລີຍ ຍັງນ້ອຍ. ກໍເລີຍຮັບມາ ຫາເງິນກໍບໍ່ເປັນ ຫາກິນກໍບໍ່ເປັນ. ເລີຍຮັບມາຢູ່ນຳລາວກໍໄດ້ເນາະ. ໂດຍ. ດີແລ້ວປ້າເອີຍເນາະ ລູກຫຼານ ເບິ່ງລູກເບິ່ງຫຼານແລ້ວເຈົ້າກໍໄດ້. ປ້າມີກໍໃຊ້ ປ້າຫາເງິນກໍບໍ່ເປັນ. ອົດເອົາເນາະ. ໂດຍ. ກະບາບປ້າຢູ່ບໍ່? ຫຶ? ກະບາບປ້າຢູ່ບໍ່? ກະບາບຢູ່ເນາະ. ໂດຍ. ຄືນ້ອງເພິ່ນບັດອີກພາສາໜຶ່ງພີ່ນ້ອງເນາະ ທາງບ່າວຕ້າບັດພາສາໜຶ່ງ ກໍເລີຍແບບບໍ່ຢາກເຂົ້າໃຈກັນປານໃດເນາະ. ໂດຍ. ແບບວ່າຍັງບໍ່ຟຶບຟັບຫັ້ນນະພີ່ນ້ອງເອີຍ. ອົດເອົາປ້າເອີຍເນາະ ຈັກໜ້ອຍກໍ ໂດຍ. ຈັກໜ້ອຍກໍໄດ້ລະ ໜ້ອຍກໍໄດ້ລະ. ແຕ່ກ່ອນນີ້ນ້ອງລິນດາກໍໄປຂໍບໍ່ເນາະ? ໂດຍ. ໂອ້ ໄປຂໍເຂດໃດນ້ອງ? ແບບເຂົ້ານະ ໄປຂໍເຂດໝູ່ບ້ານໃດ? ໂດຍ ໝູ່ບ້ານນີ້ແຫຼະ. ແຖວໃນໝູ່ບ້ານນີ້. ໄປຮັບຈ້າງຮັບໄປ ພໍ່ມັນປ່ວຍ. ເອົ້າ ຢ່າວ່າຊັ້ນວ່າຊີ້ ດຽວໄປຂໍຊັ້ນກໍເຄີຍມີຢູ່ບໍ່ ຜູ້ເວົ້າໃສ່ໃຫ້ ແບບວ່າ ໂອ້ ແບບຊັ້ນແບບຊີ້ ເຄີຍມີບໍ່? ເຄີຍ. ເນາະ. ໂດຍ. ແບບເຄີຍເວົ້າໃສ່ແບບໜັກໆເລີຍນີ້ ມີບໍ່? ມີຢູ່. ມີຢູ່ບໍ່ຄຳທີ່ຝັງໃຈ ແບບວ່າເພິ່ນເວົ້າໃສ່? ໂດຍ. ວ່າຈັ່ງໃດ? ວ່າ ໂອ້ ມີແຕ່ໄປຂໍເຂົ້າຄົນອື່ນ. ມີແຕ່ໄປຂໍເຂົ້າຄົນອື່ນ. ໂດຍ. ບໍ່ເປັນ ເຮັດບໍ່ເປັນຫາເນາະ. ໂດຍ. ອັນນີ້ພີ່ນ້ອງເນາະ ຕົ້ນທຶນຄົນເຮົາມັນບໍ່ສ່ຳກັນ. ຢູ່ກັບຍ່າກໍຍ່າກໍບໍ່ມີຮອດເຂົ້າກິນ ບໍ່ມີຮອດນາ ມີແຕ່ຮັບຈ້າງເອົາເຂົ້າຫັ້ນແຫຼະ. ມັນເປັນຈັ່ງຊີ້ພີ່ນ້ອງເນາະ ຈາກທີ່ບ່າວຕ້າຮູ້ສຶກໄດ້ນະ ໜຶ່ງ ພີ່ນ້ອງເນາະ ສົມມຸດວ່າມີນາ ບາດບໍ່ມີຜູ້ເປັນເສົາຫຼັກນັ້ນພາເຮັດ ພີ່ນ້ອງເນາະ ບາດນີ້ສົມມຸດວ່າຍັງພໍ່ຍັງແມ່ ແຕ່ວ່າມັນເບິດຍົກ ເອົາຄວາຍໄຖເດ້ ບໍ່ມີລົດກໍເຮັດບໍ່ໄດ້ອີກ ເຮັດບໍ່ໄດ້ ເອົາຈົກເອົາສຽມຂຸດ ມັນກໍບໍ່ພໍຊິໄດ້ຫຼາຍ ບ່າວຕ້າວ່າ ໂດຍ ພື້ນຖານເຮົາບໍ່ມີເດ້. ໂດຍ. ພື້ນຖານເຮົາບໍ່ມີແຫຼະ ມັນກະ 100 ຄົນຊິມີຢູ່ ຫ້າຄົນຊະໄປ ທີ່ວ່າແບບບໍ່ມີຫຍັງເລີຍ ແບບມີແນວຄິດແບບເຮັດໃຫ້ແບບວ່າເຮົາມີເຂົ້າມີນ້ຳເຕັມເລົ້າເຕັມເຮຍໄດ້ນີ້ນະ. ອັນນີ້ຈາກທີ່ບ່າວຕ້າແບບຖາມເນາະ ຄົນທີ່ບໍ່ມີໄຮ່ບໍ່ມີນາ ພີ່ນ້ອງເນາະ ພໍເພິ່ນກໍວ່າ ເອີເນາະ ມີນາກໍບໍ່ມີລົດ ເພາະວ່ານາ ມີລົດກໍບໍ່ມີເງິນຊື້ຝຸ່ນຊື້ປຸຍອີກ ແມ່ນບໍ່? ໂດຍ. ເຮັດນາແລ້ວມັນກໍມີຫຼາຍອົງປະກອບຢູ່ໄດ໋ພີ່ນ້ອງເນາະ ບໍ່ແມ່ນຊິວ່າມີດິນແລ້ວຊິເຮັດຫວ່ານເຂົ້າໃສ່ໄດ້ໂລດ ບໍ່ມີປຸຍໃສ່ໃນຄູ່ມື້ນີ້ນີ້ບໍ່ໄດ້ກິນເນາະ. ໂດຍ. ເອົາຈັ່ງຊີ້ຊະເນາະ ກໍມີແຕ່ທາງເລືອກກໍຄືປ້າຄືລຸງຄືພໍ່ຄືແມ່ພາເຮັດ ກໍຄືມີແຕ່ຫາແລກຫາຂໍບາດນີ້ເນາະ ກໍເລີຍ ໂດຍ. ຕໍ່ໆກັນພີ່ນ້ອງເອີຍ. ຈັ່ງວ່າມັນພື້ນຖານຄົນເຮົາມັນບໍ່ສ່ຳກັນພີ່ນ້ອງເອີຍ. ກະເມື່ອຍເນາະປ້າເນາະ. ເມື່ອຍ. ເມື່ອຍ. ຊຸມເຮົາກໍຈັກຊິຊ່ອຍຈັ່ງໃດປ້າເອີຍ. ກະມີແຕ່ມື້ນີ້ກະພາທາງບ່າວຈິດເນາະ ມາມອບເງິນໃຫ້ທາງນ້ອງລິນດາ ພີ່ນ້ອງເອີຍ ກໍມານຳກັນກັບທີມງານນັ້ນແຫຼະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ທາງບ່າວຕ້າເນາະ ພີ່ນ້ອງເນາະ ຢາກຊົດຢາກຊ່ອຍ ທາງຄອບຄົວນ້ອງລິນດາເພິ່ນນີ້ກະ ຖ້າວ່າເປັນແບບເຄື່ອງເລັກນ້ອຍກະແມ່ນເຄື່ອງໃຊ້ເຮືອນຄົວພີ່ນ້ອງເນາະ ເປັນໝໍ້ໜຶ້ງໝໍ້ແກງໝໍ້ແລງໝໍ້ງາຍເພິ່ນແຫຼະ. ຖ້າວ່າຢາກສົມທົບເລື່ອງທີ່ດິນທີ່ດອນກະໄດ້ເນາະ ເພາະວ່າຍັງບໍ່ທັນພໍ ເພາະວ່າໄດ້ດິນແລ້ວບັດຍັງເຮັດເຮືອນເຮັດຊານເນາະ. ໂດຍ. ຍັງຫຼາຍຢູ່ພີ່ນ້ອງເອີຍ ກະຍິນດີເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ບ່າວຕ້າກໍໄດ້ມາຮອດມາເຫັນແລ້ວ ນ້ອງເພິ່ນກໍຫົວພຽງຫົວໄລ່ໆກັນ ແຕ່ວ່າຍັງບໍ່ໄດ້ເຮັດກິນແລງຊ້ຳມື້ນີ້ນະ. ໂດຍ. ຕົ້ມໝີ່ແລ້ວເນາະນ້ອງເນາະ. ໂດຍ. ເອີ ກິນຕົ້ມໝີ່ຈັກມື້ແລ້ວ? ສອງມື້ແລ້ວ. ສອງມື້ສາມມື້. ມີຢູ່ບໍ່ຄົນຂາຍແນວກິນແຖວໃກ້? ມີ. ມີບໍ່? ແຕ່ບໍ່ມີ. ເອີ ແຕ່ວ່າມັນໄກບໍ່? ໂດຍ. ຕະຫຼາດພຸ້ນຈັກບໍ່? ໂດຍ. ເອີ ແຕ່ວ່າມີຢູ່ບໍ່ ລົດລາງຍ່າງໄປຊື້ບໍ່ ຫຼືແບບໃດ ຍ່າງໄປ? ຍ່າງໄປ. ເອີ ກະເຄີຍຍ່າງໄປດຸຢູ່ຕິ? ໂດຍ. ເອີ ເອົາເນາະ ຖ້າຊັ້ນ ຖ້າວ່າຍັງບໍ່ມີແນວຢູ່ແນວກິນແລງກະຊິເອົາເງິນນີ້ແຫຼະໃຫ້ ພໍໄດ້ໄປຊື້ກິນປີ້ງກອກປີ້ງໄກ່ເນາະ ມາກິນກ່ອນ ມາກິນກ່ອນ ແຕ່ວ່າເງິນໂຕທີ່ບ່າວຈິດເພິ່ນເອົາໃຫ້ນັ້ນ ບໍ່ພາວຈົກເດີ. ໂດຍ. ບໍ່ພາວຈົກ ບໍ່ຕ້ອງເອົາໄວ້ໃຫ້ທາງບ່າວພອນເນາະ. ໂດຍ ໃຫ້ທາງບ່າວພອນເພິ່ນຈັດການ. ເອົາ ທາງບ່າວຕ້າຊິໄດ້ກັບແລ້ວຊະພີ່ນ້ອງເອີຍ. ໄປໃຫ້ນ້ອງເພິ່ນກ່ອນເນາະ ຈັກ 30-40 ພີ່ນ້ອງເອີຍ ພໍໄດ້ໄປຊື້ປີ້ງໄກ່ມາສູ່ປ້າສູ່ນ້ອງກິນ. ອ່ະ ນ້ອງ ອ່ະ ເນາະ. ໂດຍ ຂອບໃຈຫຼາຍໆເດີ ໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ ໂດຍ ຈັກຢູ່ຕິຊື່ບ່າວນີ້? ຊື່ບ່າວຕ້າເດີ. ໂດຍ. ເອີ ຊື່ຕ້າເນາະ. ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍເດີ ສາທຸ ຊື່ຕ້າເດີ ເນາະ. ຊຸມເຈົ້າຄືກັນ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເນາະ ແນມເຫັນ ແລ້ວກະ ໃຫ້ລ່ຳໃຫ້ລວຍເດີ. ໂດຍ. ອີຕົນຫຼານນະ ຊື່ຕ້າ. ໂດຍ. ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີເດີ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ສາທຸ. ເນາະ ຫາເງິນຫາ ຄຳກໍໃຫ້ໄດ້ເດີ. ໂດຍ. ສາທຸເນາະ ໃຫ້ມີຄວາມສຸກແຕ່ນີ້ຕໍ່ໄປ ສາທຸ. ໂດຍ. ເອົາ ພີ່ນ້ອງເອີຍ ເຈົ້າຄືກັນ ເອົາ ກັບແລ້ວ ເອົາ ຂໍແຕ່ໄມ້ແຫຼະຄືນນ້ອງລະ. ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະຊິມາໃໝ່ ພີ່ນ້ອງເອີຍ. ເອົາ ສະບາຍດີ. ໄປ ສາ ຊຸມເຈົ້າກໍຫາກິນເຂົ້າຢູ່ເຂົ້າແລງພຸ້ນລະບາດນີ້ເນາະ. ໂອ້ຍ ໄຟກໍມອດແລ້ວພີ່ນ້ອງເອີຍ. ເນາະ. ໄປ ໄປ ພີ່ນ້ອງເນາະ ພຸ້ນແຫຼະ ຄືບໍ່ ໄປຫຍັງອະ ຖ່າຍຄລິບບໍ່? ນ້ອງເຕໂທມາ. ຮະ? ໂອ້.